ຫຼັງນີ້ມັນຍັງບໍ່ຍອມຢູ່ກັບເອື້ອຍ ບໍ່ໄດ້ ແມ່ຊິຢູ່ຍາກ. ອັດໄດ້ບໍ່? ກະຕິກໂຕໜຶ່ງເດ້ຊະ ຍັງໄລ່ໃຫ້ມັນໜີ. ໂດຍ ກະຕິກໂຕໜຶ່ງເດ້ຊະ. ພວກແມ່ຢູ່ກັນມາແບບນີ້. ຍັງຄືວ່າໄດ້ຍິນອັນລຸງອາດເວົ້າວ່າມື້ນັ້ນຫາ ຢາກໄປຫາເຮັດວຽກບໍ່? ໂດຍ. ຢາກໃຫ້ນ້ອງປາໄຊຫາວຽກໃຫ້. ໂດຍ. ອໍ. ມີບໍ່? ຍັງ ເຮົາກໍບອກໃຫ້ແມ່ເພິ່ນຖາມໃຫ້ຢູ່ ເພິ່ນກໍວ່າ ດຽວຊິຖາມເພິ່ນເບິ່ງ ເພິ່ນວ່າ ວຽກອັນຢາກເຮັດໃຫ້ເຮັດຫຍັງເກາະ? ເປັນຍາມ. ຢາກໄປຍາມ ໄປເປັນຍາມ ຍາມແບບຍາມມັນຮ້ານນັ້ນນີ້ນີ້. ໂດຍ. ຍາມເຮືອນຄົນເນາະ. ຍາມເຮືອນຄົນກໍໄດ້ ແຕ່ວ່າໃຫ້ໄດ້ຢູ່ໃກ້ໆ ໝ່ອງເຮັດວຽກແດ່. ແບບໃດ? ໃຫ້ອັນຢູ່ໃກ້ບ່ອນເຮັດວຽກ. ພີ່ນ້ອງເນາະ ເປີດພາບຂຶ້ນມາ ບາດນີ້ກໍຢູ່ທາງເຮືອນຂອງອ້າຍອາດຄືເກົ່າ ພີ່ນ້ອງເອີຍ. ໂອ້ ທາງນີ້ເມືອແລ້ວເນາະ. ໂດຍ ກັບແລ້ວບໍ່? ໂດຍ ໂອເຄ. ເອົາສາວມາສົ່ງໄດ້ແລ້ວ. ໂດຍ ໂດຍ ສາວບຸນເພິ່ນເນາະ ເພິ່ນເຂົ້າມາຢ້ຽມຢາມທາງອ້າຍອາດແຕ່ເຊົ້າມື້ນີ້ເນາະ. ນ້ອງພັດໄຊກໍມາຊ່ອຍໜ້ອຍໜຶ່ງ ພີ່ນ້ອງເນາະ ກໍບໍ່ຊ່ວຍປານໃດ ພີ່ນ້ອງເນາະ ກໍໄລ່ຫຼັງກັນມາເບິ່ງຊົງ. ມື້ນີ້ກໍມາ 9 ໂມງປາຍແລ້ວ ພີ່ນ້ອງເນາະ. ພໍດີວ່າຢູ່ເຮືອນ ເຮັດນັ້ນເຮັດນີ້ ແລ້ວກໍແລ້ວ ພີ່ນ້ອງເນາະ. ເອົາ ດຽວແປັບໜຶ່ງ ພີ່ນ້ອງເອີຍ ຂໍອະນຸຍາດເດີ. ເອົາ ພີ່ນ້ອງເນາະ ຄືວ່າມືດໆ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ເອົາ ມາພົບມາພໍ້ກັບນ້ອງພັດໄຊຕອນເຊົ້າໆ ມື້ນີ້ກະໄດ້ເດີນທາງເຂົ້າມາຫາທາງອ້າຍອາດເພິ່ນຄືເກົ່າ ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ວານນີ້ຂຶ້ນໄປທາງພະລານ ໄປຫາທາງສາວພອນ ພີ່ນ້ອງເນາະ. ກະນ້ອງພັດໄຊກໍເຂົ້າໄປ ເພາະວ່າວານນີ້ທາງທີມງານເພິ່ນເຂົ້າໄປຫຼາຍຄົນ ຫຼາຍຄູ່ຫຼາຍຄົນວານນີ້ເນາະ. ແລ້ວທາງອ້າຍເພິ່ນກໍເຂົ້າໄປ ໄປຢ້ຽມກ່ອນເພິ່ນຂຶ້ນເຊໂປນ ພີ່ນ້ອງເນາະ. ທີມງານກໍຂຶ້ນໄປເຊໂປນວານນີ້ຫຼາຍຄູ່ຫຼາຍຄົນເນາະ. ກັບອີກຢ່າງວານນີ້ນ້ອງພັດໄຊຂຶ້ນໄປກໍຖ່າຍຄລິບດຽວ ພີ່ນ້ອງເນາະ ເພາະວ່າເຮົາຖ່າຍແລ້ວມັນລົງບໍ່ໄດ້ໂລດນະ ພີ່ນ້ອງເນາະ. ມັນບໍ່ມີສັນຍານ ພີ່ນ້ອງເອີຍ ຢູ່ໃນບ້ານຫັ້ນ ມັນກໍເລີຍແບບລຳບາກແດ່ ພີ່ນ້ອງເນາະ. ກໍເລີຍຖ່າຍປຶບ ຕ້ອງໄດ້ອອກໄປໂຫຼດຢູ່ນອກ ໄກເຕີບ ພີ່ນ້ອງເນາະ. ຢູ່ນອກທາງກໍປະມານ ຫົວ ຢູ່ອັນ ແມ່ນ 3-4 ຫຼັກພຸ້ນບໍ່ ພີ່ນ້ອງ ຄັນຊິບໍ່ກວ່າເນາະ. ຈາກອັນບ້ານສາວພອນອອກໄປນອກພຸ້ນ ພີ່ນ້ອງເນາະ ອອກໄປບ່ອນໂຫຼດຄລິບຫັ້ນນະ. ກໍເລີຍວ່າ ອັນ ມັນຄ່ຳແດ່ວານນີ້ກະເລີຍຊວນບ່າວນິວ ເພິ່ນກໍວ່າ ເອົ້າ ອອກເມືອເລີຍຊະ ເພິ່ນວ່າເນາະ. ກໍເລີຍອອກມາເລາະຖ່າຍນ້ອງບຸນທະວີແດ່ ວານນີ້ກໍແວ່ຫານ້ອງບຸນທະວີ ແຕ່ວ່າມີແຕ່ທາງບ່າວນິວເພິ່ນເຂົ້າໄປຫາທາງນ້ອງບຸນທະວີເນາະ. ແຕ່ວ່ານ້ອງບຸນທະວີເພິ່ນກໍບໍ່ຢູ່ເນາະ. ນ້ອງພັດໄຊກໍບໍ່ເຄີຍເຂົ້າໄປຫາເພິ່ນຈັກເທື່ອດອກ ພີ່ນ້ອງເອີຍ. ແລ້ວກໍແວ່ຫາຄອບຄົວໜຶ່ງ ສາວແມ່ໝ້າຍ ພີ່ນ້ອງເນາະ. ສາວແມ່ໝ້າຍ ລ້ຽງລູກຫ້າຄົນ ພີ່ນ້ອງເນາະ ທີ່ຜົວເພິ່ນໂດນຟ້າຜ່າເສຍຊີວິດນັ້ນແຫຼະ ພີ່ນ້ອງເນາະ. ກະອີ່ຕົນຢູ່ໃດ໋ ພີ່ນ້ອງເນາະ ອີ່ຕົນເດັກນ້ອຍແຫຼະ ພີ່ນ້ອງເອີຍ ກຳລັງແບບກິນແລ້ວກະນອນ ກິນແລ້ວກະນອນ ຍັງບໍ່ທັນຮູ້ເຮັດວຽກເຮັດງານອີ່ຫຍັງດອກ ພີ່ນ້ອງເນາະ. ລູກເພິ່ນກະອີ່ຕົນແຕ່ເດັກນ້ອຍຫັ້ນແຫຼະ ພີ່ນ້ອງເນາະ. ເອົາ ພີ່ນ້ອງ ບັດນີ້ດຽວພາເຂົ້າໄປຫາທາງລຸງອາດເພິ່ນເນາະ ວ່າເປັນຈັ່ງໃດ. ວານນີ້ກະຄືວ່າຝົນຕົກບໍ່ ພີ່ນ້ອງ ທາງນີ້ເນາະ. ວານນີ້ນ້ອງພັດໄຊມາຄ່ຳເລີຍ ບໍ່ໄດ້ເຂົ້າມາຢ້ຽມເພິ່ນເລີຍຕອນແລງເນາະ. ເຂົ້າມາແຕ່ຕອນເຊົ້າວານນີ້ກະເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຈັ່ງໃດກໍເຂົ້າໄປເບິ່ງໄປຊົມນຳກັນເດີ ພີ່ນ້ອງເດີເນາະ. ໄປ ໄປ. ຊື້ນ້ຳກ້ອນມາຝາກເກົ່າຄູ່ມື້ກັນເນາະ ເບິ່ງພີ່ນ້ອງ ຫຍັງເດ້ເນາະ. ແມ່ບອກຫຼາຍເທື່ອແລ້ວ ບອກວ່າຢ່າເວົ້າ ຄັນວ່າຖ່າຍແຕ່ເຮືອນນ້ອຍເອື້ອຍຂຶ້ນມາ ມັນຊິເປັນເຮືອນຫຼັງນີ້ ເປັນຕອນນີ້ເວົ້າໂຈດຫຼາຍເທື່ອແລ້ວ. ຫຍັງເດ້ພີ່ນ້ອງເອີຍ. ເຂົາກໍບໍ່ຢາກຖ່າຍເອົາ ເຂົາວ່າແມ່ນີ້ດ່າດຸຈົນຮູ້ວ່າເຂົາເວົ້າວ່າ ຍາຍບົວຄຳເວົ້າບໍ່ມ່ວນ ມັນດັງທົ່ວໂລກ ເຫັນບໍ່ ເຂົາເວົ້າອອກມາ. ທາງໂຮງງານເພິ່ນ ຂໍ້ໜຶ່ງກໍບໍ່ໄດ້ໃດ໋. ໂອ້ຍ ສະບາຍດີເດີລຸງອາດເດີ. ສະບາຍດີ. ໂດຍ ເອົາ ມີຄົນຊື້ມາໃຫ້ແລ້ວບໍ່? ຮະ? ຍັງ. ເອົາໄວ້ກ່ອນ ເອົາໄວ້ກ່ອນ. ໂອ້ຍ ໜັກເຕີບເດ້. ຈັ່ງໃດແລ້ວ ດິນໂຕນີ້ແມ່ຢາກຈະບອກຜູ້ມາ. ຈັ່ງໃດມີຄວາມເວົ້າແນວນັ້ນນີ້ໃຫ້ເອື້ອຍອີກນີ້. ແມ່ຄິດຄືນຫຼັງນີ້ມັນຍັງບໍ່ຍອມຢູ່ກັບເອື້ອຍ. ບໍ່ໄດ້ ແມ່ຊິຢູ່ຍາກ. ອັດໄດ້ບໍ່? ຄິດເບິ່ງ ກະຕິກໂຕໜຶ່ງເດ້ຊະ. ຍັງໄລ່ໃຫ້ມັນໜີ. ໂດຍ ກະຕິກໂຕໜຶ່ງເດ້ຊະ. ພວກແມ່ຢູ່ກັນມາແບບນີ້ ມື້ນັ້ນກໍຖຽງກັນແລ້ວ ບັດແລ້ວເພິ່ນວ່າໃຫ້ແມ່ໄປນຳເອົາ ໄປນຳເອົາຫຍັງ? ເຂົາມາຕັ້ງສາມເທື່ອ. ເບິ່ງ ເບິ່ງເນາະ ໄປຄຸຍກັນຜູ້ບໍ່ອາດ ຢ້ານເພິ່ນຄຸຍໂທລະສັບທາງນີ້. ໄປນັ່ງຫຼິ້ນຄຸຍກັນ. ໂອ້ຍ ຫຍັງ ໂຊລາເຊວ. ເອົາກັນ ບອກເຂົາ ສະເໜີເຂົາ. ເຂົາເຄີຍທ່ຽວໄປທ່ຽວມາຫາກັນ ຂ້ອຍກໍຫາເຂົາມາ 2 ເດືອນ 3 ເດືອນ ເທົ່າໃດກໍວ່າໄປ. ໃສ ນັ່ງໃສເຮົາ ຄຸຍກັນຢູ່ໃສ ຮົ່ມພຸ້ນເນາະ. ແຕ່ວ່າດິນກໍປຽກຢູ່ພີ່ນ້ອງເອີຍ ເບິ່ງຊົງຄືຊິອີກຫຼາຍມື້ຢູ່ນີ້ພີ່ນ້ອງເນາະ. ນັ້ນແຫຼະເຮົາເນາະ. ປົດເກີບນັ່ງບໍ່? ເປື້ອນບໍ່? ນັ່ງ. ໂອ້ຍ ຄາແຕ່ຫ້ອງນ້ຳກໍບໍ່ປຽກປານໃດພີ່ນ້ອງເອີຍ. ເບິ່ງເດ້ ຕັ້ງກ້ອງກ່ອນ. ເປັນຫຍັງຫັ້ນນະ ລຸງອາດ? ໄປລົມກັບລູກເພິ່ນ. ລົມກັບລູກເພິ່ນ. ອໍ ຢ່າເພິ່ນ ພີ່ນ້ອງເນາະ ໃຫ້ເພິ່ນລົມ ເຮົາກໍບໍ່ຊອກກັບເພິ່ນເນາະ ມາລົມກັນຢູ່ພີ້ ພີ່ນ້ອງເອີຍ ເພາະວ່າສຽງດັງແດ່ຢູ່ກ້ອງຕາລ່າງ ເພິ່ນລົມໂທລະສັບກັບລູກ. ສາວບຸນເພິ່ນເຂົ້າມາແຕ່ເຊົ້າພຸ້ນບໍ່? ເຂົ້າມາແປັບດຽວເອງ ໃສ່ກໍເຂົ້າມາ. ເພິ່ນບໍ່ໄດ້ຖ່າຍຄລິບຊ້ຳບໍ່? ຖ່າຍ. ໃນວານນີ້ຝົນຕົກບໍ່ ວານນີ້ກະ? ຕົກຄ່ອຍ ໆ ຄ່ອຍບໍ່? ອໍ ເຮົາຄິດວ່າຕົກແຮງໄດ໋ວານນີ້ກະ ຄືວ່າເຫັນອັນ ທາງອັນໜອງສິມ ຄ້ອຍໜອງສິມຫາ ປາໂທ້ ເຫັນໝູ່ຖ່າຍສົ່ງລົງມາໃຫ້ເບິ່ງ ເຮັດວຽກຈົນບໍ່ໄດ້ວານນີ້ ແຮງເຕີບ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ກິນເຂົ້າຈີ່. ເຂົ້າຈີ່. ໂອ້ ໃຜຊື້ມາໃຫ້? ບ່າວຈັນຊື້. ໂອ້ ທາງບ່າວຈັນເຂົາມາຫາແລ້ວ. ຈັກຄົນແລ້ວເຂົາມາຫາມື້ນີ້? ທົ່ວສະບຸນແຫຼະ. ເອົ້າ ກິນເຂົ້າຈີ່ບ່າວຈັນມື້ໃດຊະ? ເພິ່ນຊື້ມາຕັ້ງແຕ່ມື້ວານນີ້. ໂອ້ ເຂົ້າຈີ່ປາເຕນີ້. ໂດຍ. ເອົ້າ ມັນບໍ່ບູດບໍ່ ເຮົາປະໄວ້? ອາກາດມັນເຢັນຢູ່ ມັນບໍ່ບູດ. ອໍ ວານນີ້ມີຄົນເຂົ້າມາຫາຫຼາຍຢູ່ບໍ່ ສະວານນີ້ນະ? ສີ່ຫ້າຄົນ. ອາຈານເພິ່ນເຂົ້າມາຢ້ຽມຕິ? ບໍ່ໃຊ່ວ່າຊິເຂົ້າມາວານນີ້ ພຸດຄ່ຳມາແຕ່ພຸ້ນກໍໄດ້ ວ່າຊິເຂົ້າມາຫາ. ນີ້ໄດ້ ມື້ນີ້ມີແນວເຮັດຢູ່ບໍ່ຊະ? ວ່າຊິສວນດິນ ແຕ່ມັນໜຽວ ກໍສວນບໍ່ໄດ້. ເຮັດຊິຫຍັງເຮັດຫຍັງບໍ່ໄດ້ຄືເກົ່າເນາະ. ດິນກໍມັນປຽກພີ່ນ້ອງເອີຍ ຍັງສວນບໍ່ໄດ້ດອກ. ນອນຫຼັບຢູ່ບໍ່ຄືນນີ້? ຫຼັບຢູ່. ຍັງຄືວ່າໄດ້ຍິນອັນລຸງອາດເວົ້າວ່າມື້ນັ້ນຫາຢາກໄປຫາເຮັດວຽກບໍ່? ໂດຍ. ຢາກໃຫ້ນ້ອງພາໄຊຫາວຽກໃຫ້. ໂດຍ. ອໍ. ມີບໍ່? ຍັງ ເຮົາກໍບອກໃຫ້ແມ່ເພິ່ນຖາມໃຫ້ຢູ່ ເພິ່ນກໍວ່າ ດຽວຊິຖາມເພິ່ນເບິ່ງ ເພິ່ນວ່າ ວຽກອັນຢາກເຮັດໃຫ້ເຮັດຫຍັງເກາະ? ເປັນຍາມ. ຢາກໄປຍາມ ໄປເປັນຍາມ ຍາມແບບຍາມມັນຮ້ານນັ້ນນີ້ນີ້. ໂດຍ. ຍາມເຮືອນຄົນເນາະ. ຍາມເຮືອນຄົນກໍໄດ້ ແຕ່ວ່າໃຫ້ໄດ້ຢູ່ໃກ້ໆ ໝ່ອງເຮັດວຽກແດ່. ແບບໃດ? ໃຫ້ອັນຢູ່ໃກ້ບ່ອນເຮັດວຽກ ໝ່ອງຢູ່ໝ່ອງນອນຫັ້ນນະ. ອໍ ເວົ້າງ່າຍໆກໍຄະແນນວ່າບ່ອນເຮັດວຽກກັບບ່ອນຢູ່ບ່ອນນອນນະ ໃຫ້ໃກ້ໆກັນ. ໂດຍ. ຄືວ່າຄັນເປັນໄປໄດ້ແລ້ວກິນຢູ່ນຳເພິ່ນເລີຍ. ໂດຍ. ໂອ້ ມີຢູ່ບໍ່ພີ່ນ້ອງເນາະ? ຢ້ານມັນຍາກຍາກພີ່ນ້ອງເອີຍ. ວ່າທາງລຸງອາດນີ້ກໍຊິໄດ້ແຕ່ຍາມຫັ້ນແຫຼະເນາະ. ໂດຍ. ຈຸອັນ ວ່າເພິ່ນກໍເປັນຄືຮູ້ຫັ້ນແຫຼະພີ່ນ້ອງ ຄັນໄປເຮັດອັນອື່ນເພິ່ນຊິບໍ່ໄດ້ເນາະ. ໂດຍ. ອັນອື່ນເນາະ ເນາະ ຢູ່ນະເດ້ເນາະ ຄືເກົ່າແຫຼະ ຢູ່ໂຮງງານກ້ອງ ຢູ່ໂຮງງານອັນນັ້ນ ອັນນັ້ນເດ້ ຮູ້ຢູ່ບໍ່ໂຮງງານກ້ອງ? ບໍ່. ຢູ່ແຖວອັນທາງແບງ ໂຮງງານກ້ອງຫາ ເພິ່ນກໍໃຫ້ເປັນ ລປພ ລປພ. ຮະ? ຖາມໃຫ້ໄດ້ໄໝ? ດຽວເບິ່ງຖາມໃຫ້ ຄືຊິມີບ່ອນນັ້ນແຫຼະ ໄປເປັນ ລປພ ໄປສັງຫັ້ນແຫຼະ. ໂດຍ. ແຕ່ວ່າຢາກໄປເຮັດວຽກຕິ? ຢາກໄປເຮັດວຽກ ມັນຢູ່ ກໍຢູ່ຊື່ໆນະ. ກໍເລີຍໄປ. ບອກເຂົາໄອ້ຕຽງແລ້ວບໍ່ ສະ ຄັນຊິໄປເຮັດວຽກນີ້? ກໍຊິຄ່ອຍໆບອກໄປເລື້ອຍໆນັ້ນແຫຼະ ບອກແຕ່ລະຊ່ອງ ແຕ່ລະຊ່ອງໄປເລື້ອຍ. ອໍ ຢ້ານວ່າຈັກໜ້ອຍເພິ່ນໄດ້ວຽກ ເພິ່ນໄປບາດດຽວບໍ່ບອກເພິ່ນ ເພິ່ນມາເພິ່ນຊິບໍ່ເຫັນອັນລຸງອາດຫັ້ນແຫຼະ ເພິ່ນເຂົ້າມາຫານັ້ນ. ກໍຊິບອກໄປເລື້ອຍໆແຫຼະ ໃຜເຂົ້າມາກໍຊິບອກໄປເລື້ອຍໆ. ຄືວ່າແນວນີ້ບໍ່ ຄືວ່າຂອງພື້ນເຮົາ ເຮົາວ່າອັນໃຫ້ທາງອ້າຍຕຽງເພິ່ນມາເຮັດເຮືອນເຮັດຊານໃຫ້ກ່ອນ ໃຫ້ຄືວ່າແລ້ວກ່ອນ ເລື່ອງວຽກຫາ ບັດທາງຢູທູບເບີເພິ່ນບໍ່ຄ່ອຍເຂົ້າມາຫາ ຈັ່ງໄປຫາເຮັດ ແນວນັ້ນບໍ່ ເຮົາວ່າ ເພາະວ່າຊ່ວງນີ້ນີ້ຢູທູບເບີຍັງເຂົ້າມາຫາຢູ່ແຫຼະ ສົມມຸດວ່າເພິ່ນເຂົ້າມາຫາບໍ່ເຫັນລຸງອາດ ເພິ່ນກໍຊິບໍ່ຮູ້ຈັກຄວາມຖ່າຍຄລິບອີກຫັ້ນນະ. ສົມມຸດວ່າລຸງອາດໄປເຮັດວຽກ ສົມມຸດວ່າ ເອົ້າ ໄປເຮັດວຽກຕອນເວັນບໍ່ ແບບຊີ້ນະ ໄປຍາມພຸ້ນ ໄປຍາມເບິດມື້ໄດ້ຍາມເນາະ ແລ້ວວ່າຍາມກາງຄືນກໍຍາມເບິດຄືນ ເບິດຄືນກໍໄດ້ ກາງເວັນກໍໄດ້ ກາງຄືນກໍໄດ້. ມັນຕ້ອງເຮັດເປັນກະນະພີ່ນ້ອງເອີຍ. ແລ້ວວ່າລຸງອາດໄປເຮັດວຽກພຸ້ນ ສົມມຸດວ່າໄປເຮັດວຽກກາງຄືນ ມາພຸ້ນ ອັນ ຕ້ອງໄດ້ນອນແຫຼະເນາະ ຄັນບໍ່ໄດ້ນອນພຸ້ນ ວ່າບໍ່ມີເຫື່ອມີແຮງເຮັດວຽກອີກ ຕ້ອງໄດ້ພັກຜ່ອນ. ຄືວ່າຢາກ ອັນ ເຈົ້າຄືໄດ້ສະແບບ ອັນ ແລ້ວເຮືອນພຸ້ນບໍ່ ສະຈັ່ງໄປ ຄືວ່າຈະໄປດຽວນີ້ເລີຍ? ຄັນໄດ້ດຽວນີ້ກໍຢາກໄປດຽວນີ້. ຈະໄປດຽວນີ້ເລີຍ ຄັນວ່າມີຕິ. ແຕ່ຄືເຮົາເວົ້າຫັ້ນແຫຼະ ຄັນໄປດຽວນີ້ມັນໂພດຊິຍາກ ຄືຢູທູບບອກ ຢູທູບເບີເພິ່ນເຂົ້າມາຫາ ຊ່ວງນີ້ກໍເພິ່ນຍັງເຂົ້າມາຫາຢູ່ ແລະເພິ່ນຊິບໍ່ເຫັນເຈົ້າ ແລະເພິ່ນຊິບໍ່ຮູ້ແນວຖ່າຍຄລິບນະ ມັນຊິ ເຮືອນເຈົ້ານີ້ແຫຼະ ຈັກໜ້ອຍຊິບໍ່ແລ້ວ ເວົ້າງ່າຍໆ ກະຈັກໜ້ອຍ ອັນ ໃຫ້ເຮືອນຊານແລ້ວກ່ອນ ແບບຊີ້ນະ ໃຫ້ທາງອ້າຍຕຽງເພິ່ນກັບມາກ່ອນ ແລ້ວຈັ່ງຖາມເພິ່ນ. ກັບໄປເຮັດວຽກນີ້ ເຮັດວຽກຢູ່ໂຮງງອກໂຮງງານ ກະຄັນເຮົາມີໂລກປະຈຳໂຕນີ້ ເພິ່ນຊິ ຢ້ານເພິ່ນບໍ່ຮັບຫັ້ນແຫຼະ ຄັນເຮົາມີໂລກປະຈຳໂຕ. ນອກຈາກວ່າຄົນເພິ່ນເຫັນໃຈເຮົາອີ່ຫຼີເນາະ. ໂດຍ. ວ່າໄປຍາມເຮືອນຍາມຫຍັງບໍ່ ຊັ້ນຊີ້ບໍ່. ໃຜມາຊັ້ນ? ເພິ່ນມາຂຸດມາຫຍັງນີ້ແຫຼະ. ຂຸດຂີ້ລໍຂຸດຫຍັງ. ໂດຍ. ຢາກິນເຈົ້າກໍຍັງຫຼາຍຢູ່ບໍ່? ຍັງກະປຸກໜຶ່ງ. ອໍ. ເພິ່ນເອົາມາໃຫ້ເທື່ອຈັກກະປຸກຊະ? ເພິ່ນຫາກເອົາມາໃຫ້ສອງກະປຸກນີ້ແຫຼະ. ວຽກເຮັດງານເນາະ ອ້າຍຕຽງກໍຈັກເອົາມາມື້ໃດ ຈະບອກໃຜແດ່ແລ້ວ ຊິໄປເຮັດວຽກ? ກໍບອກອອກກ້ອງນີ້ແຫຼະ ບອກອອກກ້ອງນີ້ກໍເຫັນເບິດທຸກຊ່ອງຫັ້ນແຫຼະແນວ. ເພາະບາງເທື່ອເພິ່ນບໍ່ໄດ້ຮູ້ ມີແຕ່ຮູ້ FC ຮູ້ບາງເທື່ອເນາະ. FC ເພິ່ນກໍຄອມເມັນມາຢູ່ ເພິ່ນວ່າ ຢ່າຟ້າວໄປເຮັດງານເລີຍວ່າຊັ້ນ. ແຕ່ວ່າມັນຢາກໄປແຫຼະ ມັນ ມັນເປັນແນວໃດຄືວ່າຢາກໄປເຮັດວຽກຫະ? ຢູ່ກໍຢູ່ຊື່ໆນີ້ແຫຼະ. ໂອ້ ຢາກຢູ່ຊື່ ໆ ຢາກຢູ່ຊື່ໆ. ເດ້ ນີ້ດິນຫຍັງກໍຍັງສວນບໍ່ທັນແລ້ວ. ສວນບໍ່ໄດ້ ມັນໜຽວ. ເອີ ນັ້ນແຫຼະ ສົມມຸດວ່າໄປປຶບ ປວດດິນຈັ່ງນີ້ ຊິມີຄົນເຮັດອີກ ຄັນເຈົ້າບໍ່ຢູ່ກໍ ຢ່າງໜ້ອຍກໍຕ້ອງໃຫ້ສວນດິນແລ້ວກ່ອນ ທາງອ້າຍຕຽງມາໃຫ້ເພິ່ນເກາະເຮືອນເກາະຊານໃຫ້ແລ້ວກ່ອນຊະ ເຮັດຫ້ອງນ້ຳໃຫ້ມັນແລ້ວກ່ອນ ອົດເອົາ. ມັນກໍມີຢູ່ວຽກເຮັດຢູ່ເຮືອນນີ້ກະ ຖ້າທີ່ດິນມັນແຫ້ງຊື່ໆ ຄ່ອຍຊວນໄປ. ຄັນເຈົ້າໄປບໍ່ມີຄົນເຮັດເດ້ຫະ. ເອື້ອຍເດ້ ເພິ່ນສານຕໍ່. ເອື້ອຍກໍຈະເຮັດ ກໍມັນຊິນັ້ນແລ້ວຫັ້ນແຫຼະ ຄັນວ່າເຈົ້າຢູ່ ເພາະວ່າຫຼາຍຄູ່ຫຼາຍຄົນເພິ່ນເຂົ້າມາຫຼິ້ນນຳ ຄືຮູ້ຫັ້ນແຫຼະພີ່ນ້ອງເນາະ. ຄືທາງເອື້ອຍກໍບາງເທື່ອເພິ່ນຫງຸດຫງິດ ເພິ່ນອາລົມບໍ່ດີ ກໍຄືຢູທູບເບີຊິເຂົ້າໄປຖ່າຍ ເພິ່ນກໍບໍ່ກ້າອີກ ບາງຄູ່ບາງຄົນກໍ ອັນນີ້ເວົ້າຕາມຕົງໄດ໋ພີ່ນ້ອງເນາະ ຄືນ້ອງວັດໄຊກໍໄປເຫັນມາຫັ້ນນະພີ່ນ້ອງເນາະ. ມັນກະ ນ້ອງຖາມວ່ານ້ອງວັດໄຊນີ້ກ້າຖ່າຍບໍ່ ກະເຮົາກໍຕ້ອງເບິ່ງເນາະ ເບິ່ງວ່າມື້ໃດອາລົມເພິ່ນດີບໍ່ ຄືວ່າແນວໃດ ເຮົາກໍບໍ່ແມ່ນວ່າໄປຖ່າຍເພິ່ນ ມື້ເພິ່ນຢາກຮ້າຍແນວນີ້ກະ ເຮົາກໍບໍ່ຖ່າຍພີ່ນ້ອງເນາະ. ເຮົາກໍຕ້ອງເບິ່ງເພິ່ນນຳພີ່ນ້ອງເອີຍ. ຄືລຸງອາດຢູ່ພຸ້ນ ຫຼາຍຄູ່ຫຼາຍຄົນເຂົ້າມາຢ້ຽມ ກໍເພິ່ນກໍເຂົ້າມາຫາລຸງອາດແບບຊີ້ນາ. ນ້ອງວັດໄຊກິນເຂົ້າມາແລ້ວບໍ່? ຍັງ ຈັງຫວະຊິອອກໄປຮ້ານ ອອກໄປຂາຍເຄື່ອງຊ່ວຍແມ່ກິນຢູ່ຮ້ານເລີຍ. ວານນີ້ກໍໄປໄກ ມັນມາຄ່ຳວານນີ້ພີ່ນ້ອງເນາະ. ມື້ນີ້ຄືຊິບໍ່ໄດ້ຂຶ້ນໄປມື້ນີ້ ເພາະຄາວຽກແດ່ ຊ່ວຍຈັກໜ່ອຍກໍຊິອອກໄປວຽກອີກ. ທູບລາວກໍຍັງບໍ່ທັນໄດ້ມ້າງເນາະ ເອົາແລ້ວ. ເຮົາມີແຕ່ວ່ານອນຄິດເບິ່ງກ່ອນ ໄປເຮັດວຽກເຮັດງານກະ ນອນຄິດເບິ່ງອີກກ່ອນ. ຝາກຫາໃຫ້ເດີ ບ່າວວັດໄຊເດີ. ໂດຍ. ໄດ້ໄວເທົ່າໃດຍິ່ງດີເດີ ວຽກເດີ. ໂດຍ ໂດຍ. ຢາກໄປເຮັດວຽກແລ້ວຢາກໄປຢູ່. ຫາໃຫ້ກະຫາໃຫ້ຢູ່ເລື່ອງຫາ ແຕ່ວ່າມັນຄືເຮົາເວົ້າຫັ້ນແຫຼະລຸງ ຢ້ານມັນ ທີ່ຜູ້ໃຫຍ່ໃຈດີທຸກທ່ານເດີ ຖ້າຕ້ອງການ ລປພ ໄປເຝົ້າບ້ານເຝົ້າເຮືອນ ກໍຕິດຕໍ່ທາງຜູ້ຂ້າໄດ້ເດີ. ກໍວຽກງານກໍສ່ຳຜູ້ຂ້າເຫັນນີ້ແຫຼະ ຜູ້ຂ້າເຮັດໄດ້ນີ້ແຫຼະ. ຂໍຄວາມເມດຕານຳຜູ້ໃຫຍ່ໃຈດີທຸກທ່ານ. ສົມມຸດວ່າຢູ່ໄທກໍໄປບໍ່? ໄປ. ອໍ ແຄ່ວ່າ ຢູ່ໃສກໍໄປນະ. ຢູ່ໃສກໍໄປ. ຢູ່ໃສກໍໄປ ຂໍແຕ່ວ່າໃຫ້ມີທີ່ພັກຢູ່ໃກ້ໆ ກັບໝ່ອງເຮັດວຽກເຮັດງານ ຫຼືວ່າ ໂດຍ ກິນຢູ່ນຳເພິ່ນໂດຍຍິ່ງດີ. ຄັນຢູ່ໄທນີ້ຊິຫຼາຍຢູ່ເນາະ ຢູ່ໄທ ແຕ່ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄືລຸງອາດເພິ່ນໂພດ ເປັນແບບນີ້ຫັ້ນນະພີ່ນ້ອງເອີຍ. ດຽວຫາເບິ່ງໃຫ້ລຸງອາດເນາະ ແນວໃດກໍ ໂດຍ ຂອບໃຈພີ່ນ້ອງ. ໂດຍ ເປັນຫຍັງ ເຮົາຢາກຊ່ອຍຫັ້ນແຫຼະເນາະ ເລື່ອງຢາກຊ່ອຍກໍ ຍັງຊິໃຫ້ບ່າວຕຽງຫາໃຫ້ອີກຢູ່. ຍັງຊິ ຖ້າບ່າວຕຽງມານີ້ບອກເພິ່ນໃຫ້ລາວຫາໃຫ້ອີກ. ໂອ້ ແມ່ນ ກໍຕ້ອງຖາມ ຫຼັກໆກໍຕ້ອງຖາມທາງອ້າຍຕຽງພຸ້ນແຫຼະກ່ອນ ບອກເພິ່ນກ່ອນ ແມ່ນວ່າຊິໄປອີ່ຫຼີກະ ຈັກໜ້ອຍເພິ່ນມາ ເພິ່ນຫາ ເພິ່ນມາຫາ ເພິ່ນບໍ່ເຫັນ ເພິ່ນພໍແຮງອີກ ໄປໃສອີກວ່າລຸງອາດ. ຕ້ອງບອກທາງອ້າຍຕຽງເພິ່ນກ່ອນເນາະ ຖ້າຟັງເບິ່ງມື້ໃດເພິ່ນມານີ້ ດຽວເພິ່ນເຂົ້າມາຫາເນາະ ຈັ່ງບອກເພິ່ນ. ໂດຍ. ໂດຍ. ເອົາຊະພີ່ນ້ອງເນາະ ດຽວໄປເລາະເບິ່ງທາງເຮືອນທາງຊານເພິ່ນກ່ອນຊະບັດນີ້ເນາະ ຢ້ານເພິ່ນນັ່ງລະດົນເມື່ອຍ ລົມກັນເລັກໆນ້ອຍໆ ພີ່ນ້ອງ ມື້ນີ້ກະເນາະ ໄປຊະລຸງອາດ ໄປ. ໄປ. ເພິ່ນກໍງຽບໄປເດ້ທາງນັ້ນກະເນາະ ເພິ່ນຊາວລົມໂທລະສັບເດ້. ຄັນຊວນດິນ ຄັນຊວນໄດ້ນີ້ຄັກຢູ່ໄດ໋ ມື້ນີ້ກໍບໍ່ແດດເນາະ. ເນາະ. ແມ່ນ ຄາຢູ່ ແຕ່ວ່າມັນຊວນບໍ່ໄດ້ພີ່ນ້ອງ ດິນມັນປຽກ. ປຽກແຮງນະພີ່ນ້ອງ ມັນຍັງຕິດຢູ່. ຄັນວ່າມື້ນີ້ມັນແດດ ມື້ອື່ນນີ້ຊວນໄດ້ ມື້ອື່ນນີ້ເນາະ. ໂດຍ. ຄັນມື້ນີ້ແດດແຮງໆນີ້ ເພິ່ນວ່າໃຫ້ສາບນີ້ ເພິ່ນວ່າ ຮະ? ເພິ່ນວ່າໃຫ້ສາບໄປຖົມນີ້ ໂຕນີ້ຫາບໍ່? ສາບໄດ້ມື້ເຊົ້ານີ້ ມາລອງສາບເບິ່ງແລ້ວ ມັນໜຽວຕິດ. ແມ່ນ ກອງນີ້ນີ້ ສະລົງນີ້ເບິດເລີຍ ກອງນີ້ເນາະ. ເພິ່ນບອກຈັ່ງຊັ້ນ. ເພາະມັນຕ່ຳເດ້ພີ່ນ້ອງເອີຍ ຕ່ຳກວ່າໝູ່ ມັນເປັນຕະຫຼຸກ ງ່າຍໆ ກະຈະເຫັນພຽງສອງກອງນັ້ນແຫຼະ ຊວນ ໄວ້ຊວນເຂົ້າພຸ້ນເນາະ ຄືຊິເຕັມຢູ່ພີ່ນ້ອງ. ຊັ້ນກະແລ້ວ ຄະແນນຝົນບໍ່ຕົກເນາະ ແລ້ວລະບໍ່ຈັກມື້ນີ້. ມັນແດດເບິດມື້ ມື້ນີ້ກໍມື້ອື່ນກໍຊວນໄດ້ແລ້ວ. ແມ່ນໆ. ກໍຊິສາຕາມເອື້ອຍເພິ່ນບອກນີ້. ໂດຍ. ທາງເບິ່ງພີ່ນ້ອງເນາະ ເພິ່ນຊິແດດໃຫ້ຢູ່ບໍ່ມື້ນີ້ເນາະ ແດດຫຼາຍກໍຮ້ອນ ບໍ່ແດດກໍເຮັດວຽກບໍ່ໄດ້ ຄືນີ້ແຫຼະພີ່ນ້ອງເອີຍ. ເອົາໆ ໂອເຄ ສະລຸງອາດເລີຍເນາະ ດຽວຂໍໂຕຈົບຄລິບກ່ອນເດີ. ມີແຕ່ວ່າສູ້ຕໍ່ໄປເດີ ໂດຍ ອົດທົນ ທຸກສິ່ງທຸກຢ່າງໃຊ້ເວລາເນາະ. ເອົາໆ ພີ່ນ້ອງເອີຍ ບັດນີ້ນ້ອງບັດໄຊກໍຂໍໂຕຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ຄລິບນີ້ກໍຝາກພີ່ນ້ອງພິຈາລະນານຳກັນພີ່ນ້ອງເນາະ ເລື່ອງທາງລຸງອາດເພິ່ນຊິໄປເຮັດວຽກເຮັດງານພີ່ນ້ອງເນາະ ກະ FC ວ່າຈັ່ງໃດພີ່ນ້ອງເນາະ ເຫັນດີນຳຢູ່ບໍ່ ຄືວ່າແນວໃດພີ່ນ້ອງເນາະ. ຄືນ້ອງບັດໄຊເວົ້າແຫຼະພີ່ນ້ອງເນາະ ຄັນແມ່ນໄປກໍຕ້ອງເຮືອນຊານນີ້ແຫຼະພີ່ນ້ອງເນາະ ຕ້ອງຢ່າງໜ້ອຍຢາກໃຫ້ທາງເຮືອນທາງຊານເພິ່ນແລ້ວກ່ອນພີ່ນ້ອງ ຄັນວ່າຊິໄປອີ່ຫຼີກະເນາະ. ຄືວ່າ FC ວ່າແນວໃດ ພີ່ນ້ອງເມັ້ນມາບອກນ້ອງບັດໄຊນຳແດ່ພີ່ນ້ອງເອີຍເນາະ. ໂອເຄ ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນທີ່ເຂົ້າມາຮັບຊົມຄລິບນ້ອງບັດໄຊເດີ. ຫາກມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງລຸງອາດເນາະ ກໍຢາກໃຫ້ຄຳແນະນຳກໍເມັ້ນມາບອກໄດ້ພີ່ນ້ອງເນາະ. ໂດຍ ຂໍໃຫ້ທຸກຄົນຢູ່ດີມີແຮງເດີ. ສຳລັບຄລິບນີ້ກໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.